ວິທີຮັບໝາມີຄື ໜຶ່ງ ພັບໃຫ້ມັນເປັນສາມແຈ ຈັບແຈທັງສາມໃຫ້ເຂົ້າກັນ. ວິທີທີສອງ ພັບເຄິ່ງ ໃຫ້ມັນເປັນສາມແຈແນວນີ້ ແລ້ວແບອອກ ແບອອກແລ້ວພັບ ພັບແຈນີ້ມາສ່ວນໜຶ່ງ ນິດໜຶ່ງ ແລ້ວພັບແຈນີ້ຂຶ້ນຄືກັນ ມາ ແລ້ວພັບ ແບອອກກ່ອນ ພັບແຈນີ້ຂຶ້ນໄປ ພັບແຈນີ້ຂຶ້ນໄປຄືກັນ ພັບແຈນີ້ຄືນມາໜ້ອຍໜຶ່ງ ແຈນີ້ຄືນມາໜ້ອຍໜຶ່ງ ປິ່ນໜ້າກັບມາ. ພັບໂຕນີ້ຂຶ້ນເຄິ່ງໜຶ່ງ ພັບປາກເຂົ້າໜ້ອຍໜຶ່ງ ສອງສ່ວນຢ່າງລະໜ້ອຍ. ພັບຫົວ ແຈຫົວໜ້ອຍໜຶ່ງ. ພັບສອງຂ້າງເລີຍຢ່າງລະໜ້ອຍ. ເມື່ອເຮົາໄດ້ຈັ່ງຊີ້ແລ້ວ ເຮົາມາແຕ້ມຕາ ຂຽນວົງມົນກ່ອນ ຂຽນວົງມົນ ວົງມົນນ້ອຍ ແລ້ວທາໃຫ້ມັນທົ່ວ. ອັນທີສອງເຮັດຄືກັນ.